ເປັນພະນັກງານ. ລຸງນີ້ເຂົາຊິສົ່ງໄປຮຽນໂຊວຽດ ໄປຮຽນເລື່ອງທຳສະຫຼົບ ອາເນສເຕຊີນະ ໄປຮຽນຢູ່ຣັດເຊຍ 6 ປີ ມາຮັບໃຊ້ພວກໝານີ້ແລ້ວ. ລຸງຄິດອ່ານຕວງເບິ່ງເບິດແລ້ວນະ ຖ້າໄປກັບມາກໍບໍ່ມີປະໂຫຍດຫຍັງ. ເຫັນບໍ່ລະ? ຄອບຄົວກໍແຕກແຍກ ໄປ 6 ປີ ເມຍກັບລູກນ້ອຍໆ ອຸ້ມຢູ່ ແລະເມຍຊິກິນຫຍັງ? ຄິດເບິ່ງ. ສະບາຍດີຈັນ. ເຂົາວ່າບໍ່ສົນນຳການເມືອງ ຫາຢູ່ຫາກິນ ສົນນຳແຕ່ປາກແຕ່ທ້ອງ ເປັນວຽກຂອງພວກຢູ່ທີ່ໃນສະພາວ່າຊັ້ນ ເປັນວຽກຂອງຜູ້ແທນພວກປຶກເຂົາຄິດ. ແມ່ນ ຈັນເອີຍ ແມ່ນ. ດັ່ງນັ້ນແຫຼະ ຄົນລາວມັນຈະເປັນຈັ່ງຊີ້ນະ. 50 ປີແລ້ວປະເທດນະ ມັນໜ້າທີ່ຈະເລີນປານຍີ່ປຸ່ນ ຫຼືປານເກົາຫຼີໃຕ້ພຸ້ນນະ. ມັນໜ້າທີ່ຈະເລີນລະສ່ຳຫຼາຍປະເທດ ເພາະລາວເຮົາມັນບໍ່ໄດ້ມີຫຍັງ. ຄົນນີ້ນະ ບໍ່ໄດ້ມີການຈ່າຍຄ່າຮ້ອນຄ່າໜາວອີ່ຫຍັງ. ຢູ່ບ້ານນອກບໍ່ໄດ້ມີຮອດແອເຢັນ ບໍ່ຈຳເປັນ ມີແຕ່ພັດລົມກໍພໍ. ລາວເຮົານີ້ຢູ່ງ່າຍກິນງ່າຍ. ລຸງຄັນຢູ່ແບບປະເທດແບບລາວນະ ຢູ່ແບບຢູ່ງ່າຍກິນງ່າຍນະ ໂອ້ຍ ຮັ່ງມີພໍແຮງແລ້ວ. ມັນໜ້າຈະຈະເລີນທີ່ສຸດ. ເປັນຫຍັງ? ເຮືອນລາວນີ້ນະ ຢູ່ດິນລາວນະ ຊິປຸກໃຫຍ່ສ່ຳໃດກໍໄດ້ ຊິຢູ່ແບບໃດກໍໄດ້ ມັນງ່າຍສຸດໆໃນໂລກ. ຍີ່ປຸ່ນນີ້ແຜ່ນດິນຊິຢູ່ກໍຍາກ ແຄບ ຫຼາຍໆປະເທດບໍ່ມີບ່ອນຢູ່. ລາວເຮົານີ້ບໍ່ອຶດບ່ອນຢູ່. ເມືອງລາວເຮົາມີສະລັມບໍ່? ຍາກໄດ໋ຊິມີສະລັມໃນເມືອງລາວນະ. ຄັນຊິເລີ່ມມີກໍຊິເລີ່ມມີຕອນລະບອບອັນນີ້ແຫຼະ. ບໍ່ມີໄດ໋ສະລັມໃນເມືອງລາວນະ. ເປັນຫຍັງ? ເພາະດິນດອນຕອນຫຍ້າມັນກວ້າງ ກວ້າງໃຫຍ່ໄພສານ. ອອກໄປທາງນອກ ຢູ່ບ້ານນອກບ້ານນາບໍ່ອຶດບ່ອນຢູ່. ຕີນພູຕີນຜາກໍບໍ່ອຶດບ່ອນຢູ່. ເຈົ້າຊິປູກຫຍັງຂາຍຫຍັງ ຊິເຮັດຫຍັງກໍໄດ້ເບິດ. ແຕ່ຄົນລາວບໍ່ເຫັນຄຸນຄ່າຂອງພື້ນດິນ ບໍ່ເຫັນຄຸນຄ່າຂອງທຳມະຊາດຂອງລາວ. ນີ້ຢູ່ຫຼັງລຸງນີ້ນະ ເປັນຕາສະອອນ. ນີ້ຄືສະຫວັນຂອງລາວແຫຼະນີ້ ທາງຫຼັງນີ້ນະ. ມີແຕ່ຕ່າງປະເທດເຂົາເຫັນ ເຂົາເຫັນແລ້ວເຂົາພໍນ້ຳຕາຕົກ. ເຂົາເຫັນຄົນລາວເຜົາໄມ້ຖິ້ມ ເຂົານ້ຳຕາຕົກ. ຄົນລາວຍັງບໍ່ຮູ້ສຶກ. ຍ້ອນຫຍັງ? ຍ້ອນການສຶກສາ ຍ້ອນການຄົ້ນຄວ້າ. ນີ້ແຫຼະພີ່ນ້ອງ ມັນເປັນແບບນັ້ນ. ດັ່ງນັ້ນໃຫ້ພີ່ນ້ອງຄິດເບິ່ງ ໃຫ້ຄິດເບິ່ງ. Bonjour, monsieur Suntara. En 1970, j'étais au sixième au lycée de Savannakhet. ວ່າກໍຊິປະມານລຸ້ນດຽວກັນເດີ ຫຼືຂ້ອຍຈະເປັນລຸ້ນອ້າຍໜ້ອຍໜຶ່ງ. ກໍລື່ນກັນໜ້ອຍດຽວ ຂ້ອຍ 1969 ເດີ. ແຕ່ວ່າຂ້ອຍອາຍຸແກ່ແລ້ວ ເຂົ້າໂຮງຮຽນ ຂ້ອຍກໍອາດຈະແກ່ກວ່າເຈົ້າໜ້ອຍໜຶ່ງເນາະ ແກ້ວເມກ. ຂ້ອຍກໍເຂົ້າ sixième ປີ 1969 sixième A ແລ້ວກໍ sixième B ແລ້ວກໍໄປ cinquième ໄປ quatrième ຮອດແຕ່ quatrième ແລ້ວກໍອອກ ໄປຮຽນໝໍຕໍ່ນະ. ເອົາຈັ່ງຊີ້ແຫຼະ ມາໃນຕ່າງປະເທດນີ້ ເຮົາຈັ່ງເຫັນສະຫວ່າງ ເຫັນຄວາມຈິງ ຄິດເຫັນປະເທດຂອງເຮົາ. ຖ້າວ່າໄດ້ຢູ່ມີດິນມີດອນຫັ້ນນະ ຢູ່ແບບພໍພຽງ ຢູ່ແບບພໍກິນນີ້ນະ ປູກທຸກຢ່າງທີ່ກິນ ກິນທຸກຢ່າງທີ່ປູກ ແລ້ວກໍຂາຍ ເຮັດທຸກມື້ທຸກວັນ ຍາມແລງມາເຮັດ ຍາມເຊົ້າມາເຮັດ ແດດມາກໍພັກຜ່ອນ ລວຍໂລດຄົນລາວນະ. ບໍ່ຕ້ອງໜີໄປໃສ ບໍ່ຕ້ອງໜີໄປໃສ. ອັນໃດເສດຖະກິດເຂົາຕ້ອງການລະປູກລະເຮັດ ມີກິນໂລດ. ດິນນັ້ນແຫຼະ ຢາກມີນ້ຳກໍຈ້າງລົດເຂົາມາຂຸດໃຫ້ມີນ້ຳ. ຢາກໄດ້ນ້ຳບາດານກໍງ່າຍ. ແຕ່ຄົນລາວເປັນຫຍັງຈັ່ງບໍ່ມີ? ຍ້ອນຫຼິ້ນກິນຟຸມເຟືອຍ. ບາງຄົນນະ ມີເງິນລະໄປຫຼິ້ນແນວອື່ນ ອວດອ້າງ ມັກອວດ ມັກອ້າງ ມັກໃສ່ຄຳ ມັກໃສ່ເຄື່ອງເອ້ ອວດອ້າງ ມັນເລີຍບໍ່ມີ. ການມີນັ້ນນະ ຂ້າພະເຈົ້າເຄີຍໄດ້ເວົ້າແລ້ວວ່າ ຖ້າປູກຕົ້ນໄມ້ ຄົນລາວເຮົາຄົນໜຶ່ງນະ ມີດິນນານີ້ ດິນແບບທາງຫຼັງນີ້ນະ ໄປປູກໄມ້ຂະຍຸງເບິ່ງ ໄມ້ຂະຍຸງຂອງຫວຽດນາມ ຫຼືໄມ້ຂະຍຸງທີ່ມັນເປັນລາຄາຫັ້ນນະ ໄມ້ຍຸງຫັ້ນນະ ເຂົາຂາຍເປັນກິໂລ. ປູກໃຫ້ມັນໄດ້ 20 ປີ 30 ປີ 50 ປີ ເປັນມະຫາເສດຖີແລ້ວ. ຄົນລາວບໍ່ມີທຶນຈະເຮັດ ບໍ່ແມ່ນໃດ໋ທ່ານດີ. ທຶນນະມັນມາແຕ່ແຮງເຮົາໃດ໋ ເລີ່ມຕົ້ນຈາກໜຶ່ງ ສອງ ສາມ ນັບໄປ ມັນບໍ່ໄດ້ຕ້ອງການທຶນຫຍັງ. ຄັນເຮົາມີດິນແລ້ວແມ່ນທຶນ ເຫັນບໍ່? ເລີ່ມຕົ້ນຈາກນ້ອຍ ຕົ້ນໄມ້ກໍກ້າເອົາ ກ້າເອງ ຮຽນເອງ ເຫັນບໍ່? ທຶນມັນຢູ່ຫັ້ນແຫຼະ ດິນດຳນ້ຳຊຸ່ມຢູ່ແລ້ວ ແຕ່ບໍ່ເຫັນຄຸນຄ່າ ບໍ່ຢາກເຮັດ ມັນມືເປື້ອນ ມັນບໍ່ງາມ ບໍ່ດຸໝັ່ນຂະຫຍັນ ຢາກໄດ້ໜ້າທີ່ສູງໆ ຢາກມີການເຮັດ ຮຽນມາແລ້ວຕ້ອງໄປເຮັດການຊັ້ນສູງ ເງິນເດືອນລ້ານດຽວ ລ້ານປາຍ ຮຽນຢາກຕາຍ ເສຍຄວາຍເປັນໂຕ ເສຍນາເປັນທົ່ງ. ນ້ຳປະປາກໍບໍ່ສາມາດແຈກໄດ້ ມັນແຈກໄດ້ຈັ່ງໃດ ຄວາມຮູ້ສ່ຳນັ້ນນະ? ນ້ຳປະປານະ ເຂື່ອນນ້ຳງື່ມບໍ່ອຶດ ເອົານ້ຳມາແຕ່ນ້ຳງື່ມພຸ້ນກໍໄດ້ ເຮັດນ້ຳປະປານັ້ນ ເຮັດໃຫຍ່ທີ່ສຸດ ເງິນໂດລາເປັນຫຼາຍໝື່ນຫຼາຍແສນເຂົາໃຫ້ນະ ເອົາໄປໃສໝົດ? ເຫັນບໍ່ລະ? ຕໍ່ທໍ່ມາແຕ່ເຂື່ອນນ້ຳງື່ມພຸ້ນ ເຮັດອ່າງບັກໃຫຍ່ເບິ່ງດູ ເອົາປ້ຳບັກໃຫຍ່ເບິ່ງດູ ມາປ້ຳຂຶ້ນຫັ້ນນະ. ແຕ່ວ່າມັນບໍ່ໄດ້ພັດທະນາ ລະບົບກັ່ນກອງກໍບໍ່ອຶດ ວິທີກັ່ນກອງນະ ມີຫຼາຍວິທີ. ນ້ຳຊິໃຫ້ມັນໃສນີ້ນະ ຊິໃຫ້ຄົນໃຊ້ໄດ້ນີ້ນະ ໄປຮຽນເລື່ອງກອງນ້ຳ ມັນມີຫຼາຍວິທີກັ່ນກອງ ກອງທຳມະຊາດກໍໄດ້ ກອງແບບເຄື່ອງເທັກໂນໂລຢີກໍໄດ້ ແຕ່ວ່າພວກມັນບໍ່ເຮັດ ບໍ່ຄິດ ມັນບໍ່ຄິດ ມັນບໍ່ສົນໃຈ ມັນເຫັນແກ່ໂຕ ເຮັດຢູ່ແຕ່ເຮັດນ້ອຍ. ລຸງຮູ້ຈັກວ່າຄົນລາວເຮັດ ເຮັດແລ້ວກໍຄິດບໍ່ອອກ ຊິໄປຂາຍໃສວ່າຊັ້ນ ຄິດບໍ່ອອກໃດ໋ລາວນີ້ນະ. ເອົາ ຈະໄລ່ເບິ່ງດູ ຫວຽດນາມເປັນຫຍັງເຂົາຈັ່ງໄດ້? ຫວຽດນາມນະ ເຂົາບໍ່ມີຮອດບ່ອນເຮັດ ບໍ່ມີຮອດບ່ອນລ້ຽງ ເຂົາໄປຫາເລາະຊື້ຫອຍໃນເມືອງລາວ. ເອົາ ຊິໄລ່ຕົວຢ່າງງ່າຍໆ ແນວພວກເຈົ້າບໍ່ຈັກນະ ຫວຽດນາມໄປຫາເລາະຊື້ຫອຍ ຫອຍຂີ້ກະຕ່າຍນີ້ນະ ຫອຍນານີ້ນະ ເຈົ້າຕັບຫົວແລ້ວໄປຂາຍກິໂລລະເທົ່າໃດມັນຊື້ ຊື້ແລ້ວມັນກໍແຊ່ນ້ຳແຂງເມືອບ້ານມັນ ມັນຂົນໃສ່ລົດເມືອເຕັມລົດເຕັມລົດ ເມືອແລ້ວມັນກໍໄປລ້າງໄປສວຍດີໆ ແລ້ວມັນກໍແພັກໃສ່ແກັດໃສ່ແກັດໃສ່ແກັດ ເຂົ້າຫ້ອງເຢັນ ແລ້ວກໍສົ່ງຂາຍຕ່າງປະເທດ ມາຂາຍຢູ່ພີ້ແຕະໜຶ່ງ 5 ດອນ ແຕະລະ 5 ດອນ 2 ກຣາມ 5 ດອນ 2 ກຣາມ ຫົວຫອຍເດ້. ມັນມາຂາຍເດ້ ມັນມາຂາຍໃຫ້ການາດາ ຂາຍອາເມລິກາພີ້ນະ ຫອຍນັ້ນ. ບໍ່ມີ ປານນັ້ນຍັງບໍ່ພໍ ເມືອງລາວນີ້ໄປຫາເອົາໃນໜອງໃນປ່າ ໄປຫາໝົດມື້ໄດ້ຈັກກິໂລ ແທບຕາຍ. ດຽວນີ້ນະ ມັນບໍ່ມີ ມັນອຶດມັນຢາກແລ້ວ ເຫັນບໍ່? ຖ້າເຈົ້າລ້ຽງເອົາເດ ຖ້າເຈົ້າຮັກສາເອົາເດ ມັນຊິໄດ້ເທົ່າໃດ? ບໍ່ ແນວນີ້ຍາກ ມັນຍາກແນວນີ້ນະ ຄົນລາວບໍ່ເຮັດ. ຄືລຸງເວົ້າວ່າປູກໄມ້ ປູກໄມ້ສັກຫັ້ນແຫຼະ ຖ້າປູກແລ້ວໃສ່ຝຸ່ນບົວລະບັດມັນນະ 20 ປີເຈົ້າປູກ 100 ຕົ້ນນະ ມັນໄດ້ເປັນອູ້ມຕົ້ນໜຶ່ງເນາະ ຖ້າເຈົ້າບົວລະບັດມັນນະ 20 ປີ 30 ປີ ເປັນມະຫາເສດຖີ ມໍລະດົກໃຫ້ລູກແລ້ວ. ລຸງກໍເວົ້າມາຕັ້ງແຕ່ດົນ ຜູ້ເຂົາຮູ້ຈັກເຂົາກໍເຮັດ ລຸງກໍເຫັນ ຢູ່ວຽງຈັນກໍມີສວນໄມ້ສັກ ມີ ເຂົາກໍປະກາດຂາຍ ເຂົາບໍ່ໄດ້ສົນໃຈນຳຊິຂາຍໄມ້ສັກຫັ້ນ ໄມ້ສັກກໍແປຮູບໄດ້ ເອົາມາເຮັດເຮືອນເຮັດຊານກໍໄດ້ ເອົາມາເຮັດເສົາເຮືອນກໍໄດ້ ໄມ້ສັກມັນຊື່ໄດ໋ ເອົາມາເຮັດເສົາເຮືອນກໍໄດ້ ເຫັນບໍ່? ແຕ່ວ່າບໍ່ປູກ ຕິແຕ່ວ່າບໍ່ມີນະ ລາວເຮົານີ້ນະ ບໍ່ເຮັດຫຍັງນະ. ເຈົ້າປູກຕົ້ນໄມ້ໄວ້ມັນໃຫຍ່ເອງມັນນະ ແຕ່ບໍ່ສົນໃຈ ຢາກໄດ້ດຽວນີ້ ຢາກມີດຽວນີ້ ຢາກມີທຶນ ເວົ້າເຖິງທຶນເບິດ ເວົ້ານຳຫົວຕໍ່ໂປ້ມືນີ້ ຂ້ອຍບໍ່ມີທຶນ. ທຶນຫຍັງ? ຕົ້ນມະຂາມນະ ເວົ້າພື້ນອ້າຍ ໄປຖ່າຍໃສ່ຊື່ ມັນກໍຍັງເກີດຂຶ້ນມາ ຕົ້ນມະຂາມຫັ້ນນະ. ຕົ້ນໝາກມ່ວງນະ ຖ່າຍໃສ່ຊື່ ມັນຍັງເກີດຂຶ້ນມາເຕັມຕົ້ນໝາກມ່ວງນະ ເມືອງລາວນະ. ໜ້າຝົນນີ້ມັນເກີດຂຶ້ນມາໂລດ ມັນແຕກຂຶ້ນມາເອງມັນ ເຫັນບໍ່? ຖ້າເຈົ້າຮູ້ຈັກນະ ຝຸ່ນຄອກມັນສຳຄັນ ຕ່າງໆສຳຄັນເບິດ ແຕ່ລາວເຮົາບໍ່ສົນໃຈເລື່ອງນີ້ ບໍ່ໃຫ້ຄວາມສຳຄັນ. ຫວຽດນາມນີ້ເຂົາໄປຫາຫາບເອົາຂີ້ງົວຂີ້ຄວາຍນັ້ນ ມາປູກຂາຍ ປູກໝາກສີດາ ປູກໝາກກ້ວຍ ໝາກອ້ອຍ ຂາຍເບິດ. ອ້ອຍກໍປູກຂາຍໄດ້ ອ້ອຍກິນນີ້ນະ ແລ້ວບໍ່ເຮັດ. ຊິໄປຖ້າພວກມະນຸດທຳຫັ້ນນະ ມັນບໍ່ໄດ້ມາບອກມາສອນເຈົ້າດອກ. ມັນບໍ່ໄດ້ເຮັດຫຍັງ ມັນກໍມີກິນ. ມັນໃຊ້ອຳນາດມັນ ໄປຍຶດເອົາ ໄປຂູດເອົາ ພວກມະນຸດທຳຫັ້ນນະ. ແຕ່ວ່າປະຊາຊົນນີ້ຕິບໍ່ຕື່ນນະ ຍັງປ່ອຍໃຫ້ມະນຸດທຳສຳບາຍຢູ່. ແກ້ວຊິມາພັດທະນາໃຫ້ເດ້. ຍ້ອນຫຍັງ? ຍ້ອນມໍລະດົກບາບອັນນີ້ແຫຼະ ຄົນລາວນະ. ຖ້າພວກເຈົ້າຍັງປ່ອຍແກ້ວເພີ້ນພ້ານຢູ່ໃນປະເທດລາວນະ ຕອນຫຳມັນເບິດທຸກຄົນ ມັນຊິຢູ່ໄດ້ບໍ່? ຜູ້ຊາຍນີ້ຈັບມັນໄປຕອນຫຳ ປາດຫຳມັນໄປປີ້ງ. ຜູ້ຍິງເອົາໄປເຮັດຫຍັງ? ເອີ ພວກເຈົ້າກໍຮູ້ຢູ່ຕົວະ ມັນຊິຢູ່ໄດ້ບໍ່? ແກ້ວມັນກໍເຮັດຄືກັນ. ແກ້ວມັນເຮັດກັບຝຣັ່ງແນວໃດ ພວກເຈົ້າກໍເຮັດຈັ່ງຊັ້ນຕົວະ ແມ່ນບໍ່? ໂອ້ ກາແຟນົມເຢັນໝົດ. ໂອ້ ຂອບໃຈຫຼາຍໆເດີຍາປ້າເດີ ມາໃຫ້ກຳລັງໃຈມື້ນີ້ນະ. ອາມິໂກະ ຂອບໃຈນຳເຈົ້າຫຼາຍໆເດີ ໃຫ້ກຳລັງໃຈມາຕະຫຼອດ. ຂອບອົກຂອບໃຈ ເປັນໜີ້ບຸນຄຸນລູກຫຼານແຫຼະເນາະ. ເອົາ ໄດ້ກາແຟເດີ ໄດ້ກາແຟນົມເຢັນເດີ thank you. ໃຫ້ອາຍຸໝັ້ນຂວັນຍືນເດີ ໃຫ້ໂຊກໃຫ້ລາບເດີ ລ່ຳລວຍ ລ່ຳລວຍ ຖືກຫວຍເລີຍເບີເດີ ອາມິໂກະເດີ. ອັນນີ້ລະພີ່ນ້ອງ ດັ່ງນັ້ນ ໜາມປັກໜາມບົ່ງ ຄືຈັດການກັບມໍລະດົກບາບຂອງບັກໄກສອນມັນເຊັນໄວ້ ທຸກໆ 10 ປີ ທຸກ 10 ປີມັນຈະໄປເຊັນຕໍ່ສັນຍາ ສັນຍາກືນກິນລາວ ສັນຍາຄອບຄອງລາວ. ເຫັນບໍ່? ເມືອງໄທເຂົາວ່າອ້ອຍ ເມືອງໄທເຂົາເອີ້ນມາບີບນ້ຳອ້ອຍຂາຍແຄມທາງລຸງ. ແມ່ນ ແຕ່ເຈົ້າບໍ່ເຮັດ. ປູກອ້ອຍ ລຸງກໍເຄີຍປູກ. ລຸງປູກອ້ອຍນີ້ນະ ອ້ອຍດຳບໍ ອ້ອຍປຸງບໍ ອ້ອຍງາມໆຫັ້ນນະ ນ້ຳຫຼາຍໆຫັ້ນນະ ອ້ອຍຫອມບໍ ຈັ່ງຊີ້ນະ. ເອົາຕີນລົດເຂົາຖິ້ມນີ້ນະ ມາປາດ ແລ້ວກໍຂຸດເອົາຝຸ່ນຂີ້ງົວຂີ້ຄວາຍໃສ່ປະສົມ ແລ້ວກໍປູກອ້ອຍ ຕັດລົງຫ້າຂໍ້ລຽນໄວ້ ຫົດໜ້ອຍໜຶ່ງມັນແຕກຂະຫຍະ ຍາມຝົນມາມັນກໍໃຫຍ່ຂຶ້ນ. ປູກເດືອນ 5 ເດືອນ 6 ເດືອນ 7 ເດືອນ 8 ເດືອນ 9 ເດືອນ 12 ຕັດ ໄປເຮັດອ້ອຍເຜົາ ເຜົາໄຟແລ້ວກໍມາບີບນ້ຳມັນຫອມ ຂາຍ ເຮັດນ້ຳປັ່ນຂາຍ. ເອົາ ມັນເປັນແກ້ວ 1000 ເປີເຊັນພຸ້ນແລ້ວ ອັນນັ້ນນະ. ກໍເປັນແນວນັ້ນ ວິທີຫາກິນມັນກໍຫາກິນໄດ້ເບິດ ແຕ່ຄົນລາວເຮົາບໍ່ເຂົ້າໃຈວິທີຫາກິນ ບໍ່ເຂົ້າໃຈການທຳມາຫາກິນ. ວັນນີ້ປູປາຫອຍຂຽດເຫັດຕ່າງໆ ຢູ່ໄທເຂົາເພາະລ້ຽງແມ່ນ ຫອຍໃຫຍ່ໃນເມືອງໄທນະ ລຸງກໍຍັງເຫັນ ໄປເຫັນນະ ຊິໄປເອົາມາລ້ຽງຢູ່ນີ້ນະ. ຫອຍໃຫຍ່ ຫອຍ ເຂົາຮ້ອງຫອຍອີ່ຫຍັງ ຫອຍຈູບ ຫອຍຂົມໃຫຍ່ນະ ມັນບໍ່ຂົມ ຫອຍຫວານໃຫຍ່ນະ. ລຸງມາເຫັນການາດາຕອນມາໃໝ່ໆ ຕາຍ ໄປເຫັນຢູ່ນ້ຳມັນເຟີຣີນີ້ນະ ໄປເອົາມາແກງກິນ. ກັບຄືນໄປບາດນີ້ ເຂົາລົງໄປສ້າງທ່າກຳປັ່ນໃສ່ແລ້ວໂລດ ບໍ່ມີຫອຍໃນຫັ້ນ ມັນຊິໄປຢູ່ໃສ? ຊິໄປຊອກເບິ່ງຢູ່ ຊິມາເລື່ອງເພາະພັນມັນເບິ່ງ. ສົງໄສ